ມາທອດຕົ້ນຢູ່ບ້ານໜອງສະໝານເດີ ພໍ່ແມ່ພີ່ນ້ອງເອີຍ. ອັນນີ້ກະເພິ່ນກຽມກິນເຂົ້າກິນນ້ຳແລ້ວ ຖວາຍຕົ້ນຮຽບຮ້ອຍແລ້ວ ແຫ່ຕົ້ນກະແຫ່ໄປຮຽບຮ້ອຍແລ້ວເນາະ. ເອົາ ກິນຢູ່ນີ້ຫວາ? ຂໍຮຽນເຊີນພໍ່ແມ່ພີ່ນ້ອງຜູ້ມີສັດທາເພື່ອບໍລິຈາກສົມທົບທຶນໃນການກໍ່ສ້າງເປັນບ້ານສຳລັບພວກເຮົາເນາະ. ດຽວນີ້ເງິນກີບຂອງພວກເຮົາໄດ້ຢູ່ສະເພາະບໍລິຈາກ 5,000 ກີບ ເງິນບາດໄດ້ປະມານ